ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີຂາວ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Bienvenue à toutes et à tous. Welcome to everyone. ຍິນດີຕ້ອນຮັບທຸກທ່ານເນາະ. ຂໍຮ້ອງເພງຊາດເລີຍເນາະ. ວ່າ ມື້ນີ້ຄືຄໍແຫບຄໍຫຍັງຢູ່. ຂໍມາດຄໍຊະກ່ອນເນາະ. ເອົານ້ຳລົງກ່ອນ. ສະບາຍດີ amigo. Good morning. ເປັນນຳນອນບໍ່? ເດິກໂພດບໍ່? ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈຫຼາຍໆເນາະ. ໂອເຄບໍ່? ເອົາເພງອັນນັ້ນນະ ດາແກ້ວຈັກບາດກ່ອນເນາະ ເພື່ອຊິໄດ້ໃຫ້ລູກຫຼານໄດ້ເຂົ້າໃຈວ່າເປັນຫຍັງ. ສະບາຍດີນົນ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ. ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຕົວລາວເອງ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ໄພພະວັນວ່າ ຄິດຮອດຢູ່ເດີລຸງ ວ່າຊັ້ນ. ສະບາຍດີບຸນດວງຄຳເນາະ ສະບາຍດີບີໂບເນາະ. ດ່າແລ້ວ ດ່າມັນແລ້ວເດີ. ສະບາຍດີທຸກໆທ່ານພີ່ນ້ອງ. ມື້ນີ້ລຸງຈະມາເວົ້າເລື່ອງ ປະເດັນເລື່ອງວັນກອງທັບແຫ່ງຊາດພະລາຊະອານາຈັກລາວ. ກອງທັບລາວນີ້ ກອງທັບພະລາຊະອານາຈັກລາວນີ້ ແພ້ສົງຄາມຍ້ອນການເມືອງ ຍ້ອນຄົນໃນປະເທດລາວ ໃນພະລາຊະອານາຈັກລາວກ່ອນນັ້ນ ມີແນວຄິດຖືສາສະໜາພຸດເປັນຫຼັກ ຖືຍາດຕິພີ່ນ້ອງເປັນຫຼັກ ບໍ່ຮູ້ທັນເລ່ຫຼ່ຽມຂອງພວກສັດຕູ ບໍ່ເຂົ້າໃຈພວກຫວຽດນາມ ບໍ່ເຂົ້າໃຈພວກຄອມມິວນິດດີພໍ. ພະລາຊະອານາຈັກລາວໃນເມື່ອກ່ອນມີຊັບສົມບັດ ມີບໍ່ແຮ່ ມີປ່າໄມ້ ມີແມ່ນ້ຳລຳທານ ມີອຸດົມສົມບູນ ແຜ່ນດິນທີ່ອຸດົມສົມບູນ ມີຢູ່ມີກິນ. ບໍ່ເຄີຍໄດ້ຄິດໃຫ້ຕ່າງປະເທດມາຂຸດຄົ້ນ ແລະ ບໍ່ໄດ້ເຄີຍໄດ້ຂາຍໄປຢ່າງຫຼວງຫຼາຍໃຜມາກ. ເຂື່ອນໄຟຟ້າກໍມີແຕ່ສອງເຂື່ອນ ເຂື່ອນນ້ຳງື່ມ ແລະ ເຂື່ອນເຊລະບຳເທົ່ານັ້ນ. ປານນັ້ນຍັງໄດ້ສົ່ງໄຟຟ້າໃຫ້ປະເທດໄທ. ແຂວງສະຫວັນນະເຂດກໍໄດ້ເອົາໄຟຟ້າຈາກເຂື່ອນນ້ຳຟອງມາ. ສ່ວນ ປະເທດໄທພາກທາງເໜືອ ຕັ້ງແຕ່ວຽງຈັນໄປ ແຕ່ໜອງຄາຍໄປ ກໍເອົາໄຟຟ້າຈາກເຂື່ອນນ້ຳງື່ມໄປ ແລກປ່ຽນ ແລະ ຂາຍຫາກັນຢ່າງຊັ້ນໃນລາຄາຖືກ ຕາມບ້ານພີ່ເມືອງນ້ອງ. ນີ້ຄືຄວາມເປັນມາທີ່ມັນເກີດຂຶ້ນ. ສອງຟາກຝັ່ງແມ່ນ້ຳຂອງຢູ່ດີສະບາຍ, ບໍ່ມີຄວາມຂັດແຍ່ງ, ບໍ່ມີຄວາມຜິດກັນ ພີ່ນ້ອງ, ບໍ່ມີການເມືອງຕ່າງ ພີ່ນ້ອງ. ສອງປະເທດເປັນພະອານາຈັກຄືກັນ, ພະອານາຈັກລາວ, ພະອານາຈັກໄທ ເໝືອນດັ່ງສາຍໃຈລວມໄຫຼລວມກັນໃນແມ່ນ້ຳຂອງ ພີ່ນ້ອງ. ອັນນີ້ເຮົາຕ້ອງຈື່ຈຳເອົາໄວ້ ລູກຫຼານຜູ້ເກີດໃໝ່ໃຫຍ່ລຸນ ຜູ້ທີ່ບໍ່ຮູ້ຈັກ. ກອງທັບແຫ່ງຊາດລາວຕັ້ງຂຶ້ນມາ ເພື່ອປົກປ້ອງປະເທດຊາດບ້ານເມືອງ, ເຂດນ້ຳແດນດິນ, ເພື່ອປົກປັກຮັກສາປະຊາຊົນໂຕເອງ. ບໍ່ໄດ້ຕັ້ງຂຶ້ນມາເພື່ອໄປລຸກລານຜູ້ໃດ. ສະບາຍດີຍາລຸງໂພ. ວັນທີ 23 ມີນາ ຄືມື້ອື່ນນີ້ ເປັນວັນກອງທັບແຫ່ງຊາດ. ຂ້າພະເຈົ້າມາລຳລຶກເຖິງວັນກອງທັບແຫ່ງຊາດມື້ນີ້ ກໍເພື່ອລຳລຶກເຖິງພໍ່, ລຳລຶກເຖິງຜູ້ໃຫຍ່, ລຳລຶກເຖິງບັນພະບຸລຸດ ຜູ້ທີ່ສູນເສຍຊີວິດໃນການປົກປ້ອງແຜ່ນດິນຕອນນີ້ ໄດ້ໃຫ້ລູກລາວຫຼານລາວມີແຜ່ນດິນຢູ່. ທຸກວັນນີ້ ແກວກັບຈິກ ກັບຣັດເຊຍ ກັບຈີນ ເຂົ້າມາແຊກແຊງ ມາລຸກລານລາວ, ເຮັດໃຫ້ປະຊາຊົນລາວຕ້ອງຕົກທຸກໄດ້ຍາກ ລຳບາກກາກກຳໄປທົ່ວທຸກຫົນທຸກແຫ່ງ. ຊັບພະຍາກອນຂອງແຜ່ນດິນຖືກປຸ້ນໄປ ແລະ ບໍ່ໄດ້ຖືກແບ່ງປັນຕາມທີ່ຄວນໄດ້ຮັບ, ຕາມທີ່ຄວນໄດ້. ໃນປະເທດທີ່ເຂົາເປັນປະຊາທິປະໄຕ, ໃນປະເທດທີ່ເຂົາຈະເລີນ, ເຂົາຂາຍປ່າໄມ້, ເຂົາຂາຍວັດຖຸ, ທຸກສິ່ງທຸກຢ່າງ, ທຸກເບ້ຍທຸກສະຕາງ ຕ້ອງໄດ້ກັບຄືນມາໝູນວຽນຮັບໃຊ້ປະຊາຊົນ, ແບ່ງປັນປະຊາຊົນ ແລະ ເປັນເງິນຊ່ວຍເຫຼືອປະຊາຊົນ. ນີ້ຄືເຫດການທີ່ມັນເກີດຂຶ້ນ. ກອງທັບແຫ່ງຊາດລາວບໍ່ໄດ້ຫຼາຍ, ອາວຸດຍຸດທະປະພັນກໍບໍ່ໄດ້ມີຫຼາຍ. ພີ່ນ້ອງ, ທົ່ວປະເທດລາວ ຂ້າພະເຈົ້າວ່າມີປະມານ 40,000 ກວ່າຄົນ. ຄາວນັ້ນກໍວ່າຫຼາຍແລ້ວ, ກອງທັບອານາຈັກລາວມີ 40,000 ກວ່າຄົນ, ລວມທັງຕຳຫຼວດທະຫານກໍຊິປະມານ 60,000 ປະມານນັ້ນ ໃນປະເທດລາວ, ທົ່ວປະເທດລາວ. ແຕ່ບໍ່ໄດ້ມີຈຸດປະສົງຈະໄປລຸກລານປະເທດໃດ. ກອງທັບອານາຈັກລາວຕັ້ງຂຶ້ນມາເພື່ອປົກປ້ອງເຂດນ້ຳແດນດິນ, ເພື່ອຮັກສາໄພ່ຟ້າປະຊາກອນໃຫ້ຢູ່ເຢັນເປັນສຸກ, ໃຫ້ປະເທດປອດໄພ, ໃຫ້ມີເອກະລາດ, ໃຫ້ມີອະທິປະໄຕ. ນີ້ ແຕ່ວ່າລາວໃຈດີໂພດ, ລາວໃຈບຸນໂພດ, ຍ້ອນພວກເຮົາທຳບຸນຫຼາຍ, ຍ້ອນພວກເຮົາເຊື່ອສາສະໜາຫຼາຍ, ພວກເຮົາປັກຫຼັກໃສ່ແຕ່ສາສະໜາ, ບາບບຸນຄຸນໂທດ ພີ່ນ້ອງ. ຢ້ານບາບ, ຢ້ານບຸນ, ຢ້ານເວນ, ຄຳຢ້ານໆອັນນີ້ນັ້ນ ເລີຍກາຍເປັນເຫຍື່ອ ພີ່ນ້ອງ. ກອງທັບອານາຈັກລາວກາຍເປັນເຫຍື່ອທາງການເມືອງ. ລາວແດງແຊກແຊງມາກ່ອນ. ແມ່ນແລ້ວ, ຊື່ໂພດກໍແມ່ນ. ກອງທັບມັນບໍ່ໄດ້ຊື່ປານໃດດອກ. ກອງທັບເຂົາກໍປະຕິບັດຕາມໜ້າທີ່. ເຈົ້ານາຍວ່າຈັ່ງໃດກໍວ່າຈັ່ງຊັ້ນ. ເຂົາກໍຮູ້ຢູ່ວ່າຖ້າປະປືນແລ້ວ, ປົດອາວຸດແລ້ວ, ມັນກໍສ່ຳໝາໂຕໜຶ່ງ. ອັນນີ້ຂ້າພະເຈົ້າຢາກເວົ້າແຈ້ງ, ຢາກລົງລະອຽດໃຫ້ລູກຫຼານໄດ້ຟັງ. ບາງຄົນຜູ້ເກີດໃໝ່ໃຫຍ່ລຸນປັດຈຸບັນນີ້ ເພິ່ນໄດ້ມາເປັນທະຫານ, ເພິ່ນໄດ້ມາເປັນຕຳຫຼວດ, ເພິ່ນໄດ້ມາເປັນເຈົ້າເປັນນາຍ, ເພິ່ນດູຖູກຢຽດຫຍາມພີ່ນ້ອງ. ເພິ່ນວ່າເພິ່ນເປັນຜູ້ຕັດສິນຊີ້ຂາດຂອງແຜ່ນດິນ, ເພິ່ນເປັນຜູ້ຮັກຊາດພີ່ນ້ອງ. ຂ້າພະເຈົ້າມາເບິ່ງກອງທັບຮັກຊາດ ປັ້ນເຂົ້າ ກິນແຈ່ວໃນໃບຕອງ, ເຂົ້າປັ້ນກັນກໍບໍ່ຕິດ. ກອງທັບລາວໃນປັດຈຸບັນນີ້ໃດ໋, ກອງທັບລາວໃນອະດີດມີເຂົ້ານ້ຳຊ້ຳປາກິນ, ມີອາຫານການກິນທີ່ອຸດົມສົມບູນ. ກອງທັບທີ່ຂ້າພະເຈົ້າໄປເຂົ້າ, ຂະໜາດກອງທັບໄປຮັບໃຊ້ນະ, ໄປເບິ່ງໃນກອງທັບ ເຂົາກໍມີອາຫານການກິນ, ມີຊີ້ນ ມີໄຂ່ ມີອັນຫຍັງມາແກງໃຫ້ກັນກິນ, ມີເຂົ້າມີນ້ຳເບີກໃຫ້ລູກໃຫ້ເມຍ. ແຕ່ກອງທັບຂອງເພິ່ນຄູ່ມື້ນີ້ນະ, ເຮົາໄປເບິ່ງແລ້ວນະ, ພວກມັນກໍເວົ້າເອງ. ດຽວນີ້ທະຫານລາອອກ, ຜູ້ໃດກໍລາອອກ, ມັນວ່າ. ເປັນຫຍັງຈັ່ງລາອອກ? ເຂົ້າບໍ່ພໍກິນ. ເຫັນບໍ່? ເງິນເດືອນບໍ່ພໍ, ສະຫວັດດີການບໍ່ມີ, ບໍ່ດີ. ໄປເປັນທະຫານກໍບໍ່ມີອະນາຄົດຫຍັງ, ເຖົ້າມາແລ້ວກໍບໍ່ໄດ້ຫຍັງ. ນີ້ແຫຼະພີ່ນ້ອງ, ອີກ 100 ປີເບິ່ງໄປເບິ່ງມາ ຄືຊິບໍ່ໄດ້ຄືນດອກປະເທດລາວ, ກໍບໍ່ຮູ້ຈັກແຫຼະ. ມັນບໍ່ແນ່ດອກເດີ ທີ່ວ່າຈີ ຂະ ຄັນຈະໄປຄິດແບບນັ້ນ ເຮົາກໍບໍ່ຕ້ອງເຮັດຫຍັງເນາະ. ປະເທດຢູໂຣບເດ້ ເຂົາບໍ່ໄດ້ໄປຕີເອົາດອກ ແຕ່ມັນໄດ້ຄືນແນວໃດລະ? ເຈົ້າກໍຕ້ອງເບິ່ງໄດ໋ ຢູໂຣບເຂົາບໍ່ໄດ້ຕີເສິກໄດ໋. ເຈົ້າຕ້ອງເບິ່ງເນາະ. ຄັນຈະໄປຄິດວ່າ 100 ປີບໍ່ໄດ້ ຈະໄປຄິດແນວໃດຈັ່ງວ່າບໍ່ໄດ້? ຫຼືວ່າຄົນລາວເປັນຂີ້ກະເດືອນແລ້ວບໍ? ຄັນຄົນລາວຂີ້ກະເດືອນແລ້ວ ເອີຍ ຊິແມ່ນຢູ່ເນາະ. ດັ່ງນັ້ນ ມັນຂຶ້ນກັບສະພາບການຂອງໂລກນັ້ນແຫຼະ ມັນຂຶ້ນກັບສະພາບການໃນພູມິພາກນັ້ນແຫຼະ ເຫັນບໍ່ລະ? ດັ່ງນັ້ນ ເຮົາຈະໄປຄິດວ່າ ໄປຕີວ່າ ໂອ້ ອີກ 100 ປີ ມັນກໍຄິດເກີນໄປ. ຖາມວ່າຄົນລາວໃນປັດຈຸບັນນີ້ມັນແມ່ນລາວບໍ່? ມັນບໍ່ແມ່ນຄົນບໍ່? ຄັນບໍ່ແມ່ນຄົນກໍ ຂ້າພະເຈົ້າຄິດວ່າເປັນສັດເດຍລະສານໄປເບິດແລ້ວບໍ? ບໍ່ຮູ້ຈັກວ່າໂຕເປັນໃຜເນາະ. ດັ່ງນັ້ນ ໃນເມື່ອເປັນຈັ່ງຊີ້ແລ້ວນະ ເຮົາເຫັນແລ້ວວ່າພວກນີ້ນະ ມັນປົກປ້ອງແຕ່ອຳນາດມັນ ມັນປົກປ້ອງຕັ້ງແຕ່ແກວມັນ ແຕ່ຈິກມັນນະ. ຄົນລາວທັງໝົດພໍໄດ້ເຫັນໄດ້ເຂົ້າໃຈແລ້ວບໍ? ເຫັນບໍ່? ໃນເມື່ອວ່າກອງທັບແຫ່ງຊາດໃນສະໄໝກ່ອນນັ້ນເປັນກອງທັບທີ່ວ່າປົກປ້ອງປະຊາຊົນນະ ມັນເປັນຂີ້ກະເດືອນບໍ? ກໍໄປບອກເຂົາເຊົາເປັນຂີ້ກະເດືອນຕົວະ TYG ເນາະ. ໃນຕ່າງປະເທດນີ້ເຂົາກໍລໍຄອຍວ່າພວກເຈົ້າຊິເປັນໂຕເອງຢູ່ເດ້ ມະຫາອຳນາດເຂົາກໍລໍຄອຍຊິເປັນໂຕເອງຢູ່ເດ້ ເຂົາພ້ອມຊິຊ່ອຍຢູ່ເດ້ ເຫັນບໍ່ລະ? ກໍຍ້ອນຫຍັງ? ຍ້ອນເຂົາລ້າງສະໝອງມາຕັ້ງແຕ່ອັນນັ້ນພຸ້ນຕິບໍເນາະ. ເອົ້າ ແລ້ວມັນຊິກາຍປະເດັນທີ່ຢາກເວົ້າເລື່ອງໃຫ້ລູກຫຼານຟັງວ່າຜ່ານມາມັນເປັນແນວໃດ. ກອງທັບແຫ່ງຊາດນັ້ນ ຖ້າແມ່ນເອົາຕາມທະຫານເຂົາຄິດນີ້ນະ ແມ່ນພວກລາວແດງນີ້ບໍ່ໄດ້ຜຸດໄດ້ເກີດແລ້ວ ຕາຍດັບເບິດ ພີ່ນ້ອງ ຕາຍດັບເບິດອີ່ຫຼີ. ຕາມຟັງຄຳຂ້າພະເຈົ້າຖາມພໍ່ຂ້າພະເຈົ້ານະ ລາວແດງນີ້ມີປະມານ 7,000 ຄົນທົ່ວປະເທດ ທີ່ມັນໄປຂົນເອົາພວກລາວເທິງ ພວກຂະມຸ ພວກມົ້ງ ມົ້ງແດງ ມົ້ງຫຍັງ ເອົາມາແຕ່ຫວຽດນາມກໍມີ ເອົາມາປະສົມ. ສຸພັນນະວົງໄປຂົນຂວາຍມາ ໄກສອນນີ້ໄປເອົາແກວມາ ເອົາແກວເທິງພູເທິງຜາ ບ້ານນອກບ້ານນາ ມັນຈົນເວົ້າພາສາລາວບໍ່ເປັນນັ້ນແຫຼະ. ມັນປະກອບອາວຸດມາ ໂຮຈິມິນມັນວາງແຜນ 100 ປີ ເພື່ອຈະກືນກິນລາວ ຕາມແຜນຂອງບັກໂຮຈິມິນ. ຄັນໄດ້ຍິນຈັ່ງຊີ້ແລ້ວ ພວກເຈົ້າຍັງບໍ່ຄຽດຢູ່ນະ. ຂ້ອຍຄິດວ່າຂີ້ກະເດືອນພວກເຈົ້າກໍຍັງບໍ່ໄດ້ເປັນ. ພວກເຈົ້າເປັນຫຍັງ? ເປັນແມງໝີ່ຕອມຂອງຄວາຍນັ້ນແຫຼະ ເບິດເທົ່ານັ້ນແຫຼະ ເບິດເທົ່ານັ້ນທີ່ພວກເຈົ້າບໍ່ຮູ້ຈັກຫຍັງນະ. ດັ່ງນັ້ນພີ່ນ້ອງ ຄວາມບໍ່ຊອບທຳນະ ມັນຈະປ່ຽນແປງໄປ ແຕ່ຕ້ອງຟັງວ່າກອງທັບແຫ່ງຊາດນັ້ນຜິດພາດຫຍັງ. ບໍ່ແນ່ບໍ່ນອນບໍ? ຄັນບໍ່ແນ່ບໍ່ນອນກໍຕ້ອງມີໃຈ ຄົນເຮົາເກີດມາຕ້ອງມີໃຈເທົ່ານັ້ນແຫຼະ ໃນຕອນມີເກີດນີ້ແຫຼະເດີ TYG. ບໍ່ແມ່ນເຮົາຊິຄິດທາງລົບໄປໂລດ ທັງຄິດທັງດີແດ່. ສະພາບການມັນປ່ຽນໄປ. ໃນຢູໂຣບເດ້ ເຂົາບໍ່ໄດ້ຕີເສິກ ເປັນຫຍັງເຂົາໄດ້ປະເທດກັບຄືນ? ເປັນຫຍັງເຂົາໄດ້ປ່ຽນ? ເຫັນບໍ່ ໂປຫຼອກໂປແລນທຸກຢ່າງ ເຂົາກໍມີແຕ່ການເຄື່ອນໄຫວເທົ່ານັ້ນ ບໍ່ໄດ້ຂ້າຟັນລັນແທງອີ່ຫຍັງ ມາລົ້ມສະຫຼາຍໄປເອງ ເພາະມັນໝົດ. ອັນນີ້ຄືກັນ ບັກຣັດເຊຍລົ້ມນີ້ລະ ບັກຈີນໄປບໍ່ໄຫວນີ້ກໍເບິດແຫຼະອຳນາດ ເທົ່ານັ້ນເລື່ອງຂອງມັນນະ. ດຽວນີ້ເຮົາຢາກໃຫ້ຈີນລົ້ມ ຢາກໃຫ້ອາເມລິການີ້ລົ້ມເສດຖະກິດຈີນນະ ມັນສະຫຼາຍໄປຊະ. ມັນສ້າງຂຶ້ນມາເທົ່າໃດ ແຕ່ວ່າມັນບໍ່ມີເງິນ ມັນສ້າງເທົ່າໃດມັນກໍບໍ່ສຳເລັດ ຄັນມັນບໍ່ໄປປຸ້ນເອົາຂອງໝູ່ນັ້ນ. ບັກນີ້ມັນປຸ້ນຂອງໝູ່ບັກຈີນນີ້ນະ ເທົ່ານັ້ນ. ເຮົາກໍເຫັນມັນແລ້ວ ມັນເອົາຂອງໝູ່ມາເບິດ ເພື່ອຈະໄປລ້ຽງປາກລ້ຽງທ້ອງມັນ. ດັ່ງນັ້ນ ເຫດການໃນວັນທີ 23 ມີນານີ້ ທະຫານລາວເຂັ້ມແຂງ ແຕ່ວ່າບໍ່ໄດ້ຕຽມການທາງການທະຫານ. ສຸວັນນະພູມມາບໍ່ໃຫ້ຕຽມການທາງທະຫານ ແມ່ນ ສຸວັນນະພູມມາດ່າພວກທະຫານ ດ່າກອງທັບ ເພາະວ່າເຊື່ອນ້ອງຊາຍໂຕເອງ. ລຸງກໍເວົ້າແລ້ວວ່າ ແພ້ຍ້ອນນັກການເມືອງ. ນັກການເມືອງແມ່ນໃຜ? ສຸວັນນະພູມມາ. ຄົນເຮັດວຽກໃຫ້ສຸວັນນະພູມມາແມ່ນໃຜ? ແມ່ນກອງແລ. ກອງແລນີ້ແມ່ນໃຜ? ມີກຸ່ມເປັນກາງ ກຸ່ມຊ້າຍ. ກຸ່ມຊ້າຍນີ້ແມ່ນໃຜ? ກໍແມ່ນພວກແກວ ພວກເຈັກທີ່ຊ່ອນຢູ່ໃນລາວນັ້ນແຫຼະ ມາເປັນຊ້າຍ ມາແຕ່ງຕັ້ງເປັນຊ້າຍຂຶ້ນມາ ຊ້າຍອຽງຄອມມິວນິດ ແລ້ວກໍມາປຸກປັ່ນນັກສຶກສາ ມາປຸກປັ່ນນາຍຄູນາຍໝໍ ມາປຸກປັ່ນຄູບາອາຈານພະສົງອົງຄະເຈົ້າ. ຕົວະຄືມັນຕົວະຄູ່ມື້ນີ້ແຫຼະ ມັນຕົວະບໍ່ຢູ່ບໍ່ເຊົາ ມັນບໍ່ຫຼັບບໍ່ນອນ ມັນຕົວະນັ້ນນະ. ມັນຫາຕົວະ ຫາເລາະ ຫາຕົວະ ຊິໄດ້ນັ້ນ ຊິໄດ້ນີ້ ຊິໃຫ້ນັ້ນ ຊິໃຫ້ນີ້ ມັນຍື່ນຄຳຢາກໄດ້ ເຈົ້າຢາກ